ສະບາຍດີທຸກຄົນເນາະ, ມື້ນີ້ກະຊິມາແນະນຳແບ່ງປັນເລື່ອງການເທັກນິກຂອງການໃຊ້ງານ Microsoft Office Word ທີ່ຫຼາຍໆຄົນຍັງບໍ່ທັນຮູ້ເນາະ. ທີ່ສຳຄັນທີ່ສຸດໃນຫ້າຢ່າງນີ້ທີ່ນຳໃຊ້ໃນຊີວິດປະຈຳວັນເນາະ. ສະນັ້ນຜູ້ໃດທີ່ຍັງບໍ່ມີພື້ນຖານ ຍັງບໍ່ທັນຮູ້ ກໍສາມາດເຂົ້າມາຮຽນໄດ້ຢູ່ໃນຄອດນີ້ ຫຼືວ່າຢູ່ໃນຄລິບວິດີໂອນີ້ເນາະ, ຊິແບ່ງປັນຫ້າເຕັກນິກເນາະ, ມີຫ້າເຕັກນິກໃນການຮຽນຮູ້ກ່ຽວກັບ Microsoft Office Word ເນາະ. ໂອເຄ ເຂົ້າໄປຮຽນນຳກັນເລີຍ. ໂອເຄ ເຮົາມາຮຽນຮູ້ກ່ຽວກັບ Microsoft Office Word ກໍຄືວິທີທີໜຶ່ງ ຫຼືວ່າຂັ້ນຕອນທີໜຶ່ງ ເຮົາມາຮຽນຮູ້ກ່ຽວກັບການສ້າງເທັມເພລດຢູ່ໃນ Microsoft Office Word ນັ້ນເອງ. ເຂົ້າໄປໄຟລ໌ເນາະ, ເຂົ້າໄປໄຟລ໌ ແລ້ວເຮົາເຂົ້າໄປ New ແລ້ວຈະໄປເລືອກ ມັນຈະມີເທັມເພລດໃຫ້ເຮົາເລືອກໄດ້ເນາະ, ເຮົາສາມາດເລືອກໃຊ້ງານໄດ້ ບໍ່ວ່າຈະເປັນງານນີ້ກໍໄດ້ເນາະ. ຄລິກເຂົ້າໄປ ເກຣດ ເຂົ້າໄປເກຣດເນາະ, ເຮົາສາມາດແກ້ຂໍ້ມູນໄດ້ເນາະ ຫຼືເຮັດເປັນພາສາລາວກໍໄດ້ເນາະ, ເຮົາສາມາດແກ້ໄດ້. ຕົວຢ່າງຫົວຂໍ້ນີ້ ຄືຕົວຢ່າງຫົວຂໍ້ໃຫຍ່ນີ້ ໃຫ້ໃສ່ເປັນຊື່ເຮົາເນາະ SN ສົມມຸດວ່າ ອັນນີ້ໃສ່ວ່າຈັນນະສອນ ສົມມຸດ ເຮົາສາມາດແກ້ໄດ້ເນາະ ຂໍ້ມູນຕົວນີ້. ຫຼາຍຄົນຍັງບໍ່ເຄີຍໃຊ້ແມ່ນບໍ່? ຜູ້ໃດເຄີຍໃຊ້ກໍລອງໃສ່ເບິ່ງ ຈັນນະສອນ. ຕົວນີ້ແມ່ນ ເຊັ່ນຕົວຢ່າງ ຈັນນະສອນເຮັດຫຍັງແດ່? ສອນອອນລາຍມາເກັດຕິງ ສົມມຸດວ່າ ອອນລາຍມາເກັດຕິງ ຜູ້ໃດທີ່ມາເກັດຕິງ ໂອເຄ ມາເກັດຕິງ ຄອມພິວເຕີ ບໍ່ກໍວ່າໄປ ດີໄຊ ເຫັນບໍ່? ອັນນີ້ວິທີທີໜຶ່ງ ເຮົາສາມາດແກ້ແລ້ວ ເຮົາເຊບເປັນຂໍ້ມູນເບີໂທ ອີເມວເຮົາໃສ່. ອັນນີ້ແມ່ນເທັມເພລດການສະໝັກ ເຮັດວຽກກ່ຽວກັບເທັມເພລດເນາະ ກັບໜ້າປົກ ເອີ້ນວ່າໜ້າປົກເທັມເພລດທີ່ເຮົາຕ້ອງການເຮັດວຽກວ່າຊັ້ນຊະເນາະ. ໂອເຄ ທຸກຄົນລອງໄປໃສ່ເບິ່ງ. ໂອເຄ ວິທີທີສອງ ບາດນີ້ ວິທີທີສອງກໍຄືການສ້າງສາລະບານແບບໂອໂຕ້. ທຸກຄົນໃຜເຄີຍໃຊ້ການສ້າງສາລະບານແບບໂອໂຕ້ເນາະ? ໃຜໄດ້ເຄີຍເຮັດກໍສາມາດເຂົ້າໄປເຮັດໄດ້ເນາະ. ການສ້າງສາລະບານແບບໂອໂຕ້ ແບບນີ້ເນາະ, ຕົວຢ່າງບົດຂອງເຮົາ ເຮົາຢາກສ້າງສາລະບານແບບໂອໂຕ້ ເຮົາກໍສາມາດສ້າງໄດ້ນະ. ໂອເຄ ເຮົາບໍ່ຈຳເປັນຕ້ອງເຮັດເທື່ອລະໜ້າ ເທື່ອລະໜ້ານະ. ອັນນີ້ແມ່ນການເຮັດແບບໂອໂຕ້ເລີຍ ຄືມັນຈະລຽງລຳດັບໃຫ້ເຮົາ ຄິດໃຫ້ເຮົາພ້ອມເນາະ. ໂອເຄ ເຮົາຊິລົບຕົວເກົ່າອອກ ເຮົາຈະລົບ remove ອອກຖິ້ມເນາະ. ໂອເຄ ໂອເຄ ອັນນີ້ແມ່ນບົດຂອງເຮົາ ຄືບົດສະຫຼຸບເນາະ. ໂອເຄ ເຮົາຈະມາເຮັດອັນນີ້ ຕົວຢ່າງຂໍ້ທີໜຶ່ງ ອັນນີ້ອາດຈະເປັນຂໍ້ທີໜຶ່ງ ພາວະຜູ້ນຳມານີ້ ຕົວຢ່າງ ອັນນີ້ອາດຈະເປັນຂໍ້ທີສອງເນາະ ຕົວຢ່າງ ອັນນີ້ອາດຈະເປັນຂໍ້ທີສອງໃຫ້ເຮົາ ຂໍ້ທີສອງ. ໂອເຄ ມີຢູ່ສາມຫົວຂໍ້ເນາະ ເຮົາຊິໃສ່ ເຮົາກໍເລື່ອນນີ້ລົງ ປຶບ ໜ້າໃໝ່. ແຕ່ເຮົາຕ້ອງເປີດໜ້າໃໝ່ ໜ້າຄືໜ້າເປົ່າເນາະ ມັນຈະເປັນໜຶ່ງ ເປີດໜ້າໃໝ່. ອັນທີສອງ ແມ່ນເຮົາເຂົ້າໄປເລືອກຕົວນີ້ກ່ອນ ເລືອກຫົວບົດນີ້ ບົດສະຫຼຸບເນາະ ບົດໃຫຍ່ນີ້ ເຮົາຕ້ອງເລືອກຢູ່ເທິງພີ້ ເຂົ້າໄປ Home ແລ້ວໄປເລືອກຄຳວ່າ Heading 1 ນະ ເຮົາເລືອກໃຫ້ Heading 1 ເນາະ ນະ ເຮົາສາມາດປ່ຽນຟອນໄດ້ ເມື່ອເຮົາ ມັນອັນນັ້ນ ມັນແຕກເດ້. ໂອເຄ Heading 1 ໂອເຄ ທີສອງ ເຮົາ select ຂໍ້ທີໜຶ່ງນີ້ເປັນ Heading 2 ປຶບ ນະ ເຮົາປ່ຽນຟອນໄວ້ ໄວ້ຖ້າ ປຶບ ເຮົາກໍໃສ່ ມັນ ພໍຂໍ້ທີໜຶ່ງມັນເຄື່ອນໄປແລ້ວ ໃສ່ເລກ 1 ໃສ່ ປຶບ ໂອເຄ ມາຂໍ້ທີສອງ ເຮົາກໍໃສ່ Heading 2 ຄືເກົ່າເນາະ ຂໍ້ທີສອງ ໃສ່ເນາະ ຊອກຫາຂໍ້ທີສອງ ມີບໍ່? ໃສ່ຂໍ້ທີສອງ ໂອເຄ ຂໍ້ທີສອງ ເຮົາກໍໃສ່ Heading 2 ຄືເກົ່າ ປຶບ ເຮົາກໍໃສ່ຂໍ້ທີສອງ ຂໍ້ທີສອງ ໂອເຄ ປ່ຽນຟອນເນາະ ເຮົາສາມາດປ່ຽນຟອນ ເພາະຟອນມັນແຕກເດ້ ເຮົາເລືອກ ໂອເຄ ຂະໜາດເທົ່າໃດ? ຂະໜາດ 12 ໂອເຄ ຫຼັງຈາກເຮົາເລືອກ Heading 1 Heading 2 ຮຽບຮ້ອຍແລ້ວ ແມ່ນບໍ່ທຸກຄົນ? ນີ້ກໍໃສ່ຂະໜາດເທົ່າໃດ? ຂະໜາດ 12 ຊະ ປຶບ ໂອເຄ ຖ້າເຮົາໄດ້ທີໜຶ່ງແລ້ວ ເຮົາຄລິກເຂົ້າໄປໜ້າທີ່ເຮົາຕ້ອງການຈະສ້າງເນາະ. ໂອເຄ ເຂົ້າໄປ Reference ເນາະ ເຮົາໄປເລືອກ Table of Content ນະ ເຮົາໄປເລືອກຂໍ້ທີໜຶ່ງນີ້ ປຶບ ເຫັນບໍ່ທຸກຄົນ? ມັນຈະໂຊຂຶ້ນມາ ເຫັນບໍ່? ອັນນີ້ແມ່ນບົດທີໜຶ່ງ ແລ້ວໂຕນີ້ກໍຂຽນວ່າຄອນເທັນ ກໍຄືສາລະບານ ຂຽນວ່າສາລະບານ. ໂອເຄ ເຮົາປ່ຽນຟອນໄດ້ ມັນປັບໄປເອົາໂອໂຕ້ເນາະ ເອີ້ນສາລະບານໂອໂຕ້. ໂອເຄ ເຮົາກໍຈະໄດ້ສາລະບານແບບໂອໂຕ້ ແລ້ວກໍຈະໄດ້ບົດຂອງເຮົາເປັນ ອັນນີ້ແມ່ນເນື້ອໃນຂອງບົດເນາະ ອັນນີ້ເປັນສາລະບານ ຢູ່ນຳກັນເລີຍຫັ້ນນະ ນະ. ໂອເຄ ອັນນີ້ຂໍ້ທີສອງ ຕໍ່ຂໍ້ທີສາມເນາະ ການມາກ ຫຼືວ່າການໃສ່ລິຂະສິດ. ໂອເຄ ຕໍ່ໄປເຮົາເຮັດບົດແລ້ວ ເຮົາຢາກໄປສ້າງເປັນລິຂະສິດຂອງເຮົາເອງ. ເຮົາເຂົ້າໄປທີ່ດີໄຊເນາະ ວິທີທີສາມ ເຂົ້າໄປດີໄຊ ແລ້ວເຮົາເຂົ້າໄປມາກ ຫຼືວ່າວໍເຕີມາກນະ. ໂອເຄ ເຮົາກໍໄປເລືອກເອົາໂຕທີ່ confidential ones ເລືອກເອົາໂຕນີ້ກໍໄດ້. ເຫັນບໍ່? ມັນຈະເປັນມາກໃຫ້ເຮົາໃສ່ລິຂະສິດນະ. ບາດນີ້ຄັນເຮົາຢາກຂຽນ ຫຼືວ່າຂຽນເປັນພາສາລາວກໍໄດ້ ເປັນລິຂະສິດເດ້ ເຂົ້າໄປໃສ່ຄຳວ່າມາກ ແລ້ວເຮົາໄປເລືອກຄຳວ່າຄັສຕອມມາກ ປຶບ ນີ້ ແລ້ວຢູ່ນີ້ເຮົາເລືອກເປັນຫຍັງຂອງລາວບໍ? ເລືອກເປັນລາວ ເຮົາໃສ່ວ່າຄວາມລັບສຸດຍອດເລີຍກໍໄດ້ ຫຼືວ່າສາມາດປ່ຽນໄດ້ວ່າ ຫຼືວ່າຈະເປັນສຳເນົາຕົ້ນສະບັບ ຫຼືວ່າຕົ້ນສະບັບຊະ ໃສ່ວ່າຕົ້ນສະບັບ ແລ້ວເຮົາກໍຄລິກຄຳວ່າອີເຟັກທາຍເບິ່ງ ປຶບ ເຫັນບໍ່? ມັນຈະຂຽນວ່າຕົ້ນສະບັບໃຫ້ເຮົາ ຫຼືວ່າຈະຂຽນເປັນພາສາອັງກິດກໍໄດ້ ຫຼືພາສາໄທກໍໄດ້. ແລ້ວຕົວນີ້ສາມາດເລືອກຟອນໄດ້ເນາະ ສາມາດເລືອກຟອນໄດ້ ເຫັນບໍ່? ຟອນງາມບໍ່? ຕົ້ນສະບັບ ສາມາດປັບໄຊຂະໜາດເທົ່າໃດ ກໍສາມາດປັບໄດ້ເນາະທຸກຄົນ. 36 ບໍ່? ປັບເບິ່ງໃຫ້ມັນນ້ອຍລົງ ຫຼືວ່າມັນນ້ອຍໂພດບໍ່? ປັບມັນໃຫຍ່ຂຶ້ນປະມານ 48. ໂອເຄ ກໍປະມານນີ້ເນາະ ພວກສັນຍະລັກ. ເຮົາຢາກໃສ່ຮູບບໍ່ກໍໄດ້ ຕົວຢ່າງຢາກໃສ່ຮູບ ເຮົາກໍໄປເລືອກຄຳວ່າ picture watermark ນີ້ ເຮົາກໍໄປເລືອກຮູບທີ່ເຮົາຕ້ອງການ ເອົາໄປໃສ່ ເຊັ່ນຕົວຢ່າງໂລໂກ້ຂອງເຮົານີ້ ຕົວຢ່າງໃສ່ໂລໂກ້ຕົວນີ້ປຶບ ລອງກົດໂອເຄເບິ່ງ ນີ້ ເຮົາກໍຊິໄດ້ໂລໂກ້ໃສ່ຢູ່ໃນວໍເຕີມາກນີ້ເນາະ. ໂອເຄ ສຳລັບນີ້ກໍຄືເປັນຮູບ ຫຼືວ່າເປັນຂໍ້ຄວາມກໍໄດ້ຄືກັນນະ. ເຮົາເລືອກເປັນຂໍ້ຄວາມນີ້ ເຮົາເລືອກເປັນຂໍ້ຄວາມ ເຮົາສາມາດໃຫ້ມັນແຈ້ງຂຶ້ນບໍ່? ເຮົາກໍກົດຢູ່ນີ້ເນາະ ໃຫ້ມັນແຈ້ງຂຶ້ນ ກົດຢູ່ນີ້ ລອງກົດນີ້ເບິ່ງ ໃຫ້ມັນແຈ້ງຂຶ້ນເບິ່ງ ປຶບ ເຫັນ sorry ອັນນີ້ແມ່ນທາງເບື້ອງນີ້ມັນຈະເປັນລວງຕັ້ງ ລວງນອນເນາະ ອັນນີ້ຈະເປັນລວງຕັ້ງຂຶ້ນ ຕັ້ງອຽງ ເອີ້ນວ່າຕັ້ງອຽງເນາະ. ເບື້ອງນີ້ຈະແມ່ນຕັ້ງອຽງ ເບື້ອງນີ້ຈະແມ່ນລວງນອນເນາະ ມັນນອນຕົ້ນສະບັບ. ດຽວເອົາຕົວນີ້ ສຳລັບຕົວນີ້ເນາະ ປຶບ ແລ້ວເຮົາຢາກໃຫ້ມັນໂບລ ຢາກໃຫ້ມັນເຂັ້ມຂຶ້ນ ເຮົາຕິກນີ້ອອກ ປຶບ ມັນເຂັ້ມຂຶ້ນແມ່ນບໍ່? ຢາກໃຫ້ມັນຈາງລົງ ແລ້ວກໍຕິກໃສ່ ປຶບ ມັນກໍຈາງລົງເນາະ. ໂອເຄທຸກຄົນ ບາດນີ້ເຮົາຢາກປິດອອກຈາກນີ້ເດ້ ເຂົ້າໄປມາຄືເກົ່າ ແລ້ວໄປເລືອກຄຳວ່າ remove ຕົ້ນສະບັບອອກໄປ. ອັນນີ້ແມ່ນວິທີທີສາມ. ຕໍ່ໄປວິທີທີສີ່ແມ່ນການໃສ່ເລກໜ້າ ຕົວຢ່າງສາລະບານຂອງເຮົານີ້ ເຮົາບໍ່ໃສ່ເລກໜ້າ ແຕ່ເຮົາໃສ່ໂຣແມງໜຶ່ງ ແລ້ວຢູ່ໃນບົດສະຫຼຸບນີ້ໃຫ້ໃສ່ເລກໜຶ່ງໄປ. ໂອເຄ ກ່ອນອື່ນໝົດແມ່ນເຂົ້າໄປ ທຳອິດແມ່ນເຂົ້າໄປ mailing ເນາະ ໂອ້ sorry ໂອເຄ ທຳອິດແມ່ນໄປ layout ເນາະ ແລ້ວໄປເລືອກຄຳວ່າ bridge ແລ້ວໄປ next page. ໂອເຄ ມັນຈະໄປຢູ່ໜ້າທີສອງແມ່ນບໍ່ທຸກຄົນ? ແລ້ວເຮົາເຂົ້າໄປ insert ໄປເລືອກຄຳວ່າ page number ແລ້ວເຮົາໄປເລືອກ number ຕົວຢ່າງເອົາໜ້າຕົວນີ້ເນາະ ເລືອກໜ້າຕົວໃດດີເນາະ. ໂອເຄ ເອົາຕົວນີ້ ປຶບ ມັນຢູ່ໜ້າທີສອງແມ່ນບໍ່ທຸກຄົນ? ແລ້ວເຮົາເຂົ້າໄປ page number ຄືເກົ່າຢູ່ໃນແຈປຸ່ມນີ້ ແລ້ວໄປເລືອກຄຳວ່າ format. ໂອເຄ ແລ້ວເຮົາໄປເລືອກຄຳວ່າ start ສະແດງວ່າເຮົາເລີ່ມຈາກໜ້ານີ້ເລີຍ ເປັນໜ້າທີໜຶ່ງນະ. ເຮົາກໍກົດໂອເຄໄປ ສະແດງວ່າເຮົາໄດ້ໜ້າທີໜຶ່ງແລ້ວ ເຮົາກົດຄຳວ່າ link to previous ປຶບ ແລ້ວເຮົາກໍເຕັກອອກ ຢູ່ນີ້ ເຕັກອອກ ແລ້ວກໍຄລິກໄປອີກບັດໜຶ່ງ ແລ້ວກໍລົບຕົວນີ້ອອກ ປຶບ ລົບອອກເນາະ ຫຼືເຮົາຈະໃສ່ເລກໜ້າກໍໄດ້ ໂຣແມງ ຕົວຢ່າງເຮົາຊິເລືອກຄຳວ່າເລກໂຣແມງ format ທີ່ start ເລືອກເປັນເລກໂຣແມງເນາະ ປຶບ ເຮົາກໍໄດ້ໂຣແມງມາທີໜຶ່ງບໍ່ ເບິ່ງກ່ອນ ຂຽນໃສ່ກໍໄດ້ເນາະ ເຮົາຈະຂຽນໃສ່ວ່າເລກໂຣແມງ ໂຣແມງທີໜຶ່ງ ປຶບ ຕິກປັບນະ. ເຮົາກໍມາເບິ່ງສາລະບານໂຣແມງທີໜຶ່ງ ແລ້ວໜ້າເນື້ອໃນເປັນບົດທີໜຶ່ງ ຕໍ່ໄປບົດທີສອງແມ່ນບໍ່? ຕໍ່ໄປບົດທີສາມ ບົດທີສີ່ໄປ ເຫັນບໍ່? ບົດທີຫ້າ ບົດທີຫົກໄປ. ໂອເຄ ນີ້ແມ່ນວິທີທີສີ່. ຕໍ່ໄປວິທີທີຫ້າແມ່ນການເຮັດບັດແຈ້ງເຊີນ. ນີ້ສຳຄັນເດີທຸກຄົນ. ການເຮັດບັດແຈ້ງເຊີນ ຕັ້ງຄ່າເປັນໜ້າສອງຂ່າວ ສອງຂ່າວເນາະ ກໍເປັນບັດເຊີນ. ຕົວຢ່າງ ເຮົາກໍສ້າງຕົວນີ້ກ່ອນເນາະ. ເຫັນບໍ່ ມັນມີຊື່ອົງກອນ ຂໍ້ມູນຕິດບັດ ໂລໂກ້ ເຮົາຢາກມາໃສ່ກໍໃສ່ເນາະ. ການເຮັດແມ່ນເຮັດໜັງສືແຈ້ງເຊີນ ແລ້ວກໍເຊີນໃຜ ພາກສ່ວນໃດ ຫ້ອງການໃດກ່ຽວຂ້ອງເຂົ້າມາຮ່ວມງານພວກເຮົາ. ທຳອິດແມ່ນເຮົາເຂົ້າໄປໜ້າໃໝ່ເນາະ ປຶບ ນີ້ເຮົາໄປເລືອກຄຳວ່າ Mailing ແລ້ວເຮົາໄປເລືອກຄຳວ່າ Start Mail ແລ້ວໄປເລືອກຄຳວ່າ ສອງຈົດໝາຍນີ້ເປັນ Envelope ເນາະ ປຶບ ແລ້ວ ໂອເຄ ເຮົາກໍຈະໄດ້ຂະໜາດ ຕົວນີ້ມັນຈະບອກຂະໜາດ 10 ເນາະ 41 8 ຄູນ 91 ເນາະ ປຶບ ເຮົາກົດໂອເຄໄປ ປຶບ ເຮົາກໍຊິໄດ້ໜ້າຊອງບັດເຊີນແລ້ວທຸກຄົນເນາະ. ແລ້ວປຶບ ເຮົາກໍກັອບປີ້ມາໃສ່ກໍໄດ້ ຫຼືວ່າບໍ່ຢາກສ້າງ ເຮົາກັອບປີ້ມາໃສ່. ໂອເຄ ເຮົາມີຕົວນີ້ແລ້ວ ເຮົາກັອບປີ້ມາໃສ່ລອງເບິ່ງ. ປຶບ ເຮົາກໍສ້າງເອງກໍໄດ້ທຸກຄົນ ສາມາດສ້າງແບບນີ້ໄດ້ເນາະ. ໂອເຄ ຖ້າຄິດວ່າຖືກໃຈ ກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃຫ້. ຖ້າຜູ້ໃດສົນໃຈຢາກຮຽນ ເຂົ້າມາຮຽນໄດ້ເນາະ ຢູ່ໃນທີ່ສູນ MDOM MDOM ຄອມພິວເຕີ ຫຼື MDOM ເຕັກໂນໂລຊີ ສາມາດເຂົ້າມາຮຽນໄດ້ເນາະ. ສະບາຍດີ. ຢາກເກັ່ງຄອມພິວເຕີ ຕ້ອງລົງມືຮຽນ. ສະບາຍດີທຸກຄົນ ຜູ້ໃດສົນໃຈຢາກຮຽນຄອມພິວເຕີ ສາມາດເຂົ້າມາສະໝັກຮຽນໄດ້ທີ່ສູນ MDOM 789. ເຮົາຍັງຮັບສອນຄອມພິວເຕີພື້ນຖານ ຄອມພິວເຕີລະດັບກາງ ອອກແບບກຣາຟິກ ແລະ ສອນອອນລາຍມາເກັດຕິງ. ອອນລາຍມາເກັດຕິງ.